ຄລິບນີ້ສຳລັບໃຜທີ່ເຮັດວຽກກ່ຽວກັບ Canva ເນາະ ຄືວ່າເຮົາຢາກຈະສົ່ງໄຟລ໌ບໍ ຫຼືວ່າສົ່ງວຽກບ້ານ. ດຽວມາເບິ່ງວິທີນຳກັນເລີຍເນາະ ວ່າເຮົາຈະແຊໄຟລ໌ໄປໃຫ້ອາຈານ ຫຼືວ່າແຊໃຫ້ໝູ່ຈັ່ງໃດເນາະ ເພື່ອໃຫ້ເຂົາເຈົ້າສາມາດເປີດນຳໃຊ້. ເຂົ້າມາທີ່ສະໄລຂອງເຮົາເນາະ ສະໄລຂອງເຮົາ. ຫຼັງຈາກນັ້ນມາໃສ່ຄຳວ່າແຊຢູ່ນີ້ເນາະ. ຫຼັງຈາກນັ້ນເນາະ ເຮົາຈະເຫັນຢູ່ບ່ອນນີ້ມັນຂຽນວ່າ only you can access ເດ້ເນາະ ເພາະວ່າມັນມີແຕ່ເຮົາເທົ່ານັ້ນທີ່ສາມາດເຂົ້າເບິ່ງໄດ້. ເຮົາຕ້ອງໄດ້ກົດເລືອກນີ້ເນາະ ແລ້ວ anyone with the link ເນາະ ມັນຈຶ່ງສາມາດທີ່ຈະແຊໄປເນາະ. ແລ້ວບາດນີ້ can edit ບໍ ຫຼືວ່າເບິ່ງຊື່ໆເນາະ ຫຼືວ່າເຮັດຫຍັງ ສາມາດເລືອກໄດ້ຢູ່ບ່ອນນີ້ເນາະ ຫຼືວ່າຄອມເມັນ ຫຼືວ່າໃຫ້ແຕ່ເຂົາເຈົ້າເບິ່ງຊື່ໆເນາະ. ໂຕນີ້ສາມາດເລືອກໄດ້ ແກ້ໄຂໄດ້ບໍ່ເນາະ. ເຮົາອາດຈະເປັນ can view ເນາະ can view ໂຕນີ້ເນາະ copy ເນາະ ປຶບ copy link. ຫຼັງຈາກນັ້ນເນາະ ເຂົ້າມາກຣຸບ WhatsApp ຂອງເຮົາເນາະ ກຣຸບ WhatsApp ຂອງເຮົາ. ຫຼັງຈາກນັ້ນກໍມາຄລິກໃສ່ຢູ່ບ່ອນ paste ນີ້ເນາະ ຄລິກຂວາ ແລ້ວກໍເລືອກ paste ໃສ່ເນາະ ປຶບ ແລ້ວເຂົາເຈົ້າຈະສາມາດກົດເບິ່ງ presentation ຂອງເຮົາໄດ້ເນາະ. ເຮົາກໍກົດສົ່ງໃຫ້ເລີຍ ປຶບ ເດ້ ກໍລຽບຮ້ອຍເນາະ ກໍສາມາດເບິ່ງໄດ້ເນາະ ແລ້ວກໍສາມາດ ແຕ່ວ່າບໍ່ສາມາດ edit ກວດແກ້ອີ່ຫຍັງໄດ້. ຍຸກສະໄໝມັນປ່ຽນເນາະ ເຮົາສາມາດທີ່ຈະຮຽນຮູ້ກ່ຽວກັບເລື່ອງໃໝ່ໆໃນການນຳໃຊ້ເນາະ ເພາະວ່າມັນສະດວກເນາະ ແລ້ວກະມັນຈະງາມກວ່າໃນການໃຊ້ PowerPoint ທົ່ວໄປ. ຝາກກົດໄລ ກົດແຊ ກົດເຊບຄລິບເນາະ. ຂໍຂອບໃຈ.